ກອງບັນຊາການທະຫານເມືອງພຽງ ແຂວງໄຊຍະບູລີ ໄດ້ເປີດຊຸດຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ແກ່ນັກຮຽນຊັ້ນ ມ.7 ກຸ່ມໂຮງຮຽນມັດທະຍົມສົມບູນມິດປະຊາ ປະຈຳສົກຮຽນ 2025-2026. ສຳລັບການຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ນັກຮຽນຂັ້ນ ມ.7 ກຸ່ມໂຮງຮຽນ ມສ ມິດປະຊາ ປະຈຳສົກຮຽນປີ 2025-2026 ໃຫ້ນັກຮຽນຂັ້ນ ມ.7 ຢູ່ສີ່ຈຸດຄື ໂຮງຮຽນ ມສ ນາແວນ, ມສ ອາດໄຊຍະພູມ, ມສ ນາຕານ ແລະ ມສ ມິດປະຊາ, ໂດຍມີນັກຮຽນທັງໝົດ 290 ກວ່ານ້ອງ, ຍິງ 160 ກວ່ານ້ອງ, ເຊິ່ງຈະໄດ້ຮ່ຳຮຽນທິດສະດີ ປືນອາກາ, ເຊກາເຊ, ມ້າງປະກອບ, ຍຸດທະວິທີເຄື່ອນຍ້າຍເທິງສະໜາມ, ເລັງເບຍເປີດສາກ, ບາດກ້າວ ແລະ ການກະທຳຂອງນັກຍິງປືນ ແລະ ອື່ນໆ. ຈຸດປະສົງກໍເພື່ອເຮັດໃຫ້ນັກຮຽນມີຄວາມເຂົ້າໃຈກ່ຽວກັບຫຼັກການພື້ນຖານທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ ໃນການຝຶກແອບຮ່ຳຮຽນວິທີການນຳໃຊ້ອາວຸດ ແລະ ວິທີຂັ້ນພື້ນຖານທາງດ້ານການປ້ອງກັນຕົວ, ເພື່ອເຮັດໃຫ້ນັກຮຽນມີສະຕິລະວັງຕົວຕໍ່ກົນອຸບາຍ, ຍຸດທະສາດຫັນປ່ຽນໂດຍສັນຕິ, ກຽມພ້ອມຮັບໃຊ້ຊາດເມື່ອຊາດຮຽກຮ້ອງຕ້ອງການ, ເຮັດໃຫ້ນັກຮຽນເຊື່ອມຊຶມແນວທາງນະໂຍບາຍຂອງພາກລັດ, ມີຄວາມເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງວິຊາພື້ນຖານປ້ອງກັນຕົວ, ປູກຝັງແນວຄິດໃຫ້ນັກຮຽນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ. ແລະ ໃນພິທີໃນຄັ້ງນີ້, ທ່ານພັນໂທ ຈືເນັງ ຍົວໃຈລີ ຫົວໜ້າການເມືອງກອງບັນຊາການທະຫານເມືອງ ຍັງໄດ້ຮຽກຮ້ອງມາຍັງບັນດາຄູຝຶກ ແລະ ນ້ອງນັກຮຽນ ຈົ່ງໄດ້ພ້ອມກັນເອົາໃຈໃສ່ດ້ວຍຄວາມຮັບຜິດຊອບສູງ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍ, ເຮັດໃຫ້ນັກຮຽນສາມາດນຳໃຊ້ຄວາມຮູ້ທີ່ໄດ້ຮຽນມາ ນຳໃຊ້ເຂົ້າໃນການດຳລົງຊີວິດປະຈຳວັນ ແລະ ສືບຕໍ່ຮ່ຳຮຽນໃນຊັ້ນຮຽນທີ່ສູງຂຶ້ນໃນຂັ້ນຕໍ່ໄປ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ແລະ ສ້າງເງື່ອນໄຂໃຫ້ມີຄວາມຕື່ນຕົວສູງໃນການປະກອບສ່ວນຮັບໃຊ້ຊາດຢ່າງຕັ້ງໜ້າຂອງທົ່ວປວງຊົນ, ສ້າງໃຫ້ນັກຮຽນມີສະຕິຕໍ່ກົນອຸບາຍຫັນປ່ຽນຂອງສັດຕູ.